ຕາມຄອງ ຄືແມ່ຂອງຄົນດຽວ ດວງຊະຕາເຈົ້າຟ້າຍັງບໍ່ຂາດ ເຖິງແທ້ຈະໂຕນຕາຕ້ອງຕຳຫີນ ສອງຝັ່ງແຜ່ນດິນຍັງມີຕາແພງ. ແລະ ອັນທີສອງ ກໍເຮັດໃຫ້ເຈົ້າພະອົງນີ້ ກໍແມ່ນຜູ້ທີ່ມີນ້ຳໃຈຮັກຊາດ ໃນເວລາອາຍຸ 23 ປີ ທີ່ໄດ້ພັດພາກອອກຈາກບ້ານເກີດເມືອງນອນ. ທ່ານ ພັນດວງ ຈິດວົງສາ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ໄດ້ກ່າວປາໄສກ່ອນການສະແດງລະຄອນເວົ້າ ກ່ຽວກັບວີລະກຳຂອງເຈົ້າຟ້າງົມ, ຊຶ່ງມີບາງຕອນທ່ານໄດ້ກ່າວວ່າ, ຊາດລາວມີປະຫວັດສາດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວມາຍາວນານ, ພ້ອມທັງມີມູນເຊື້ອແຫ່ງການຕໍ່ສູ້ປົກປັກຮັກສາ ແລະ ທ້ອນໂຮມປະເທດຊາດ, ຊຶ່ງໃນນັ້ນເຈົ້າຟ້າງົມກໍເປັນໜຶ່ງໃນຈຳນວນວີລະກະສັດທີ່ໄດ້ສ້າງວີລະກຳລ້ຳເລີດ ໂດຍການທ້ອນໂຮມເອົາບັນດາຫົວເມືອງລາວບູຮານເຂົ້າເປັນອານາຈັກລ້ານຊ້າງ ໄດ້ເປັນຜົນສຳເລັດກ່ອນໜ້ານີ້ 650 ປີ. ບັກຟ້າງົມຫົວເມືອງເອີຍ. ສົມເດັດພະລາຊາສະເດັດກັບແລ້ວ. ສະເດັດພໍ່ເວົ້າພຽງແຕ່ຄຳດຽວ. ດັ່ງນັ້ນ ອ້າຍຈະຖືວ່າ ຄຳເວົ້າຂອງພໍ່ແມ່ນີ້ໜັກກຶ່ງທໍລະນີ. ຄົງບໍ່ມີຄວາມໝາຍຫຍັງເລີຍຫຼື? ນ້ອງຍິງ ຟັງອ້າຍກ່ອນ. ເພື່ອເປັນການສຶກສາອົບຮົມພະນັກງານສະມາຊິກພັກ ແລະ ປະຊາຊົນຊັ້ນຄົນຕ່າງໆ, ໂດຍສະເພາະກໍແມ່ນຄົນລຸ້ນຫຼັງ ໄດ້ສຶກສາອົບຮົມນ້ຳໃຈຮັກຊາດ, ຮັກລະບອບໃໝ່, ຄວາມສາມັກຄີປອງດອງ, ມີຄວາມທະນົງໃຈຕໍ່ມູນເຊື້ອຂອງຊາດ, ຄວາມສາມັກຄີສູ້ຮົບອັນພິລະອັນຫານ, ບໍ່ຍອມຈຳນົນຂອງບັນພະບຸລຸດ ແລະ ປະຊາຊົນລາວ. ອີງຕາມມະຕິຂອງກົມການເມືອງສູນກາງພັກ ເລກທີ 13/ກມສພ ກ່ຽວກັບວຽກງານການເມືອງແນວຄິດໃນໄລຍະໃໝ່, ນາຍົກລັດຖະມົນຕີຈຶ່ງໄດ້ມີຂໍ້ຕົກລົງເລກທີ 32/ນຍ ລົງວັນທີ 30 ເດືອນ 8 ປີ 2002 ວ່າດ້ວຍການອະນຸຍາດສະຖານທີ່ປະດິດສະຖານຮູບປັ້ນເຈົ້າຟ້າງົມ. ບົນຈິດໃຈດັ່ງກ່າວນີ້, ກະຊວງຖະແຫຼງຂ່າວ ແລະ ວັດທະນະທຳ ຊຶ່ງຍາມໃດກໍຖືສຳຄັນວຽກງານແນວຄິດວັດທະນະທຳຂອງຊາດ, ຈຶ່ງໄດ້ດຳເນີນວຽກງານຄົ້ນຄວ້າ, ຟື້ນຟູບູລະນະປະຕິສັງຂອນມູນມໍລະດົກທາງດ້ານວັດທະນະທຳ, ພ້ອມທັງໄດ້ຈັດພິມປຶ້ມປະຫວັດສາດລາວ ເພື່ອເຜີຍແຜ່ໃຫ້ປະຊາຊົນລາວບັນດາເຜົ່າຮັບຮູ້ ແລະ ເຂົ້າໃຈ. ສະຖານທີ່ປະດິດສະຖານຮູບປັ້ນເຈົ້າຟ້າງົມ ມີເນື້ອທີ່ປະມານ 10,907 ຕາແມັດ, ຕັ້ງຢູ່ບ້ານສີຫອມ, ເມືອງສີໂຄດຕະບອງ, ກຳແພງນະຄອນວຽງຈັນ, ທີ່ສາມແຍກຫຼັກ 2 ຖະໜົນຫຼວງພະບາງ. ໃນຕອນບ່າຍວັນທີ 20 ເດືອນພະຈິກ ປີ 2002 ໄດ້ມີພິທີທາງສາສະໜາເພື່ອປະກອບໃຫ້ແກ່ການຫຼໍ່ສ່ວນພະສຽນຂອງເຈົ້າຟ້າງົມ, ຊຶ່ງໃນພິທີດັ່ງກ່າວມີບັນດາຜູ້ນຳພັກລັດ, ພະນັກງານກ່ຽວຂ້ອງ ແລະ ປະຊາຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມນຳ. ກ່ອນລົງມືການຫຼໍ່ ກໍໄດ້ມີພິທີທາງສາສະໜາ ໂດຍການສູດຂອງພະສົງເກົ້າອົງ ຕາມພິທີຂອງພະສົງ. ຫຼັງຈາກນັ້ນກໍໄດ້ເລີ່ມພິທີການຫຼໍ່ ໂດຍໄດ້ຮັບກຽດຈາກຜູ້ນຳພັກລັດໃຫ້ການຖອກທອງໃສ່ເບົ້າຫຼໍ່ສ່ວນພະສຽນ. ຫຼັງຈາກນັ້ນຈຶ່ງໄດ້ດຳເນີນຕາມຂັ້ນຕອນການຫຼໍ່ຕາມຫຼັກວິຊາການ. ການປະຕິບັດໂຄງການປັ້ນຫຼໍ່ ແລະ ປະດິດສະຖານອະນຸສາວະລີເຈົ້າຟ້າງົມ ແລະ ງານສະເຫຼີມສະຫຼອງ 650 ປີ ແຫ່ງການທ້ອນໂຮມອານາຈັກລ້ານຊ້າງເປັນອັນໜຶ່ງອັນດຽວ ໄດ້ເລີ່ມມາຕັ້ງແຕ່ປີ 2000 ຊຶ່ງໃນສ່ວນວຽກງານປັ້ນຫຼໍ່ຮູບຮ່າງນັ້ນ ໄດ້ດຳເນີນມາຕັ້ງແຕ່ທ້າຍປີ 2001 ຢ່າງເປັນລະບົບ ໂດຍມີພິທີຫຼໍ່ໃນສ່ວນຕ່າງໆຂອງຮ່າງກາຍ ແລະ ມີການກວດກາໂດຍລະອຽດຖືກຕາມລຳດັບເລື້ອຍມາ. ພາຍຫຼັງທີ່ໄດ້ຈັດພິທີຖອກທອງຫຼໍ່ສ່ວນຫົວຂອງເຈົ້າຟ້າງົມ ແຕ່ວັນທີ 20 ພະຈິກ ປີ 2002 ມາເຖິງວັນທີ 29 ພະຈິກ ປີ 2002 ກໍໄດ້ເອົາສ່ວນຫົວຂອງເຈົ້າຟ້າງົມຕໍ່ໃສ່ເລົາຄິງ. ການປັ້ນຫຼໍ່ຮູບເຈົ້າຟ້າງົມ ແມ່ນບໍລິສັດຜະລິດຕະພັນວັດທະນະທຳ ຊຶ່ງລ້ວນແລ້ວແຕ່ແມ່ນນັກວິຊາການ ແລະ ນາຍຊ່າງລາວທັງໝົດ. ຮູບປັ້ນເຈົ້າຟ້າງົມ ແມ່ນນຳໃຊ້ທອງເຫຼືອງປະມານ 3.5 ໂຕນ, ສ່ວນເລົາຄິງໃຊ້ທອງເຫຼືອງປະມານ 1.1 ໂຕນ, ສ່ວນລຳຂາຂອງເພິ່ນປະມານ 1.7 ໂຕນ, ສ່ວນພະສຽນປະມານ 500 ກິໂລ, ມືສອງກ້ຳ ແລະ ດາບປະມານ 200 ກິໂລ, ມີຄວາມສູງປະມານ 4.30 ແມັດ ຢູ່ໃນທ່າຢືນສະຫງ່າ, ທຸງດ້ວຍເຄື່ອງນຸ່ງໃນສະໄໝ 600 ປີຄືນຫຼັງ ທີ່ປະດັບປະດາລວດລາຍດອກຈຽງ ແລະ ລວດລາຍອື່ນໆຫຼາຍຢ່າງ. ເພື່ອໃຫ້ສົມກັບເພິ່ນເປັນເຈົ້າຄອງແຜ່ນດິນທີ່ສະຫງ່າອົງອາດ. ເຄື່ອງນຸ່ງເປັນເສື້ອແຂນສັ້ນ, ນຸ່ງຜ້າເໜັບຕ່ຽວ ແລະ ພັນຂາໄກ່ຢ່ອນລົງເປັນສົ້ງເກືອບເຖິງຈຸ້ມຂ້ອງ. ສ່ວນພະສຽນຂອງເພິ່ນແມ່ນລັກສະນະເກົ້າຜົມ, ມີປົກຄຳເກົ້າເຮັດດ້ວຍຄຳ ແລະ ເພັດ, ມືກ້ຳຊ້າຍກຳດາບຢ່ອນລົງ, ມືກ້ຳຂວາຊີ້ມືຂຶ້ນ, ໝາຍເຖິງໃຫ້ປະເທດລ້ານຊ້າງເປັນອັນໜຶ່ງອັນດຽວ. ຮູບຊົງຂອງເພິ່ນແມ່ນຢູ່ໃນໄວ 40 ຫາ 41 ປີ. ການປັ້ນຫຼໍ່ຮູບເຈົ້າຟ້າງຸ່ມ ແມ່ນອີງໃສ່ຂໍ້ມູນຈາກຝ່າຍອະນຸກຳມະການຄົ້ນຄວ້າເນື້ອໃນປະຫວັດສາດເປັນຜູ້ບົ່ງອອກມາ, ໂດຍຜ່ານຄວາມຄິດຄວາມເຫັນຈາກການນຳຂັ້ນສູງ, ແລ້ວບໍລິສັດຜະລິດຕະພັນວັດທະນະທຳເປັນຜູ້ປະຕິບັດຕາມຂໍ້ມູນ. ຕອນແລງວັນທີ 20 ທັນວາ ປີ 2002 ໄດ້ມີພິທີອັນເຊີນພະບໍລົມມະຮູບເຈົ້າຟ້າງຸ່ມຂຶ້ນແທ່ນສະຖິດ. ໃນພິທີດັ່ງກ່າວ ໄດ້ນິມົນພະສົງ 25 ອົງ, ບັນດານັກປາດອາຈານ, ພ້ອມດ້ວຍລັດຖະມົນຕີ, ລັດຖະມົນຕີຊ່ວຍວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ແລະ ແຂກທີ່ມີກຽດຕ່າງໆ ເຂົ້າຮ່ວມຢ່າງຫຼວງຫຼາຍ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສັກເຂ ກາເມ ຈາ ຮູເປ ສາລະທະລະວິສະເມ ຍັກຂາ ຄັນທັບພະນາຄາ ຕິທັນຕາ ສັນຕິເກ ຍັງ ມຸນິວະໂລ ສະວະນະກາໂລ ອະຍັມ ພະທັນຕາ ສັບພະເທວະຕາ ອາລາເທ. ໃນພິທີໄດ້ມີການຝັງຫຼັກແປດທິດດ້ວຍໄມ້ຄູນຂະໜາດໃຫຍ່, ການບວງສວງເຖິງດວງວິນຍານເຈົ້າຟ້າງຸ່ມມະຫາລາດ, ການກ່າວຄຳສະດຸດີ ແລະ ການກ່າວຄຳສັດຕະປະຕິຍານຕໍ່ໜ້າພະບໍລົມມະຮູບ, ແລ້ວກ່າວອັນເຊີນພະບໍລົມມະຮູບຂຶ້ນສະຖິດແທ່ນປະທັບ ແລະ ບວງສວງເຖິງມະເຫສັກຫຼັກເມືອງ, ພ້ອມທັງສູດຖວາຍພຸດທະພອນໄຊຍັນໂຕ. ພິທີປະດິດສະຖານອະນຸສາວະລີເຈົ້າຟ້າງຸ່ມ ແລະ ການສະເຫຼີມສະຫຼອງອານາຈັກລ້ານຊ້າງຄົບຮອບ 650 ປີ ໄດ້ເລີ່ມຂຶ້ນໃນວັນທີ 1 ມັງກອນ ປີ 2003 ຊຶ່ງເປັນມື້ທຳອິດທີ່ໄດ້ຫ້າງຫາກະກຽມເຮັດກອງບຸນ ເພື່ອອຸທິດສ່ວນກຸສົນໄປເຖິງເຈົ້າຟ້າງຸ່ມ ຊຶ່ງເປັນວີລະກະສັດທີ່ສຳຄັນຂອງປະຊາຊົນລາວ ໃນການເຕົ້າໂຮມແຜ່ນດິນໃຫ້ເປັນອານາຈັກລາວລ້ານຊ້າງ. ປະຊາຊົນລາວບັນດາເຜົ່າ ກໍຄືອົງການຈັດຕັ້ງຂອງເມືອງ, ແຂວງ ແລະ ເຂດພິເສດໃນທົ່ວປະເທດ ກໍໄດ້ພ້ອມກັນຈັດຕັ້ງກອງບຸນຂຶ້ນ. ນອກຈາກນີ້, ບັນດາພໍ່ແມ່ປະຊາຊົນ, ນັກທຸລະກິດ ແລະ ອົງການຈັດຕັ້ງຂອງແຂວງ ແລະ ເຂດພິເສດ ຍັງໄດ້ບໍລິຈາກວັດຖຸປັດໄຈ ມອບທຶນສົມທົບສ້າງອະນຸສາວະລີເຈົ້າຟ້າງຸ່ມ. ໃນຕອນບ່າຍວັນທີ 2 ມັງກອນ ປີ 2003 ໄດ້ມີພິທີແຫ່ກອງບຸນ ໂດຍມີທ່ານ ແຂກແກ້ວ ສ້ອຍໄຊຍະ ລັດຖະມົນຕີຊ່ວຍວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ພ້ອມດ້ວຍບັນດາພະນັກງານຂັ້ນກະຊວງ, ແຂວງ ແລະ ເມືອງ ແລະ ພໍ່ແມ່ເຖົ້າແກ່ປະຊາຊົນ ຍິງຊາຍນ້ອຍໃຫຍ່ ເຂົ້າຮ່ວມຢ່າງຫຼວງຫຼາຍ, ຊຶ່ງແຕ່ລະຄົນກໍໄດ້ມີຂັນດອກໄມ້, ທູບທຽນ, ຕົ້ນກັນສົມໂພດ ແລະ ອື່ນໆ. ໃນພິທີແຫ່ກອງບຸນເທື່ອນີ້ ແມ່ນໄດ້ແຫ່ອ້ອມບໍລິເວນອະນຸສາວະລີສາມຮອບ, ໂດຍມີຂະບວນຂອງກອງບຸນແຕ່ລະແຂວງເຂດພິເສດໃນທົ່ວປະເທດ, ສຽງໂຫ່ແຊວຂັບລຳ, ສຽງຕີຄ້ອງຕີກອງ, ຊຶ່ງສະແດງເຖິງເອກະລັກທາງດ້ານວັດທະນະທຳຂອງປະຊາຊົນບັນດາເຜົ່າ ແມ່ນສວຍສົດງົດງາມ ແລະ ເບີກບານມ່ວນຊື່ນ. ພາຍຫຼັງສຳເລັດການແຫ່ກອງບຸນແລ້ວ, ຊາວພຸດທັງຫຼາຍກໍໄດ້ພາກັນມາຈູດທູບທຽນວາງດອກໄມ້ ເພື່ອລະລຶກເຖິງຄຸນງາມຄວາມດີ ແລະ ຄວາມເກັ່ງກ້າສາມາດ. ເວລາ 16 ໂມງ ໄດ້ມີພິທີພະສົງສູດພຸດທະມົງຄຸນ, ວາດທະນາທາດເທດສະໜາ, ຖວາຍວັດຖຸປັດໄຈກ່າວຄາລະວະ ແລະ ໃຫ້ພອນ. ພະຄະວັນຕັງ ອະພິວາເທ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສະນັງຄັດສາມິ ສັງຄັງ ສະລະນັງຄັດສາມິ ຕຸ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງຄັດສາມິ ອຸກາສະວັນທາມິ ພັນເຕ ເຈຕິຍັງ ສະປະທາທາເນ ສຸປະຕິດຖິຕັງ ສາລີນິກະສາຕຸ ມະຫາໂພທິງ ພຸດທະຮູປັງ ສັງຄະມັດຖະເມ ພັນເຕ ມະຍາກະຕັງ ປຸນຍັງ ສາມິນາ ທິຕາປັງ ສາມິນາກະຕັງ ປຸນຍັງ ມະຍັງ ກະຕາປັງ ສາທຸ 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 ອະນຸໂມທາມິ. ຕະຕິຍຳປິ ສັງຄັງ ສະລະນັງຄັດສາມິ ຕິສະລະນະກະມະນັງ ນິດຖິຕັງ ປັນຈະສິກຂາປະທາມິ ສີເລນະ ສຸຄະຕິງ ຍັນຕິ ກາຍະ ສັບພະສຳປະຕິສິດທິຍາ ສັບພະທຸກຂາ ສັບພະພະຍາ ສັບພະໂລຄາ ວິນາສາຍະ ປະລິດຕັງ ພູຕະມັງຄະລັງ. ໃນຕອນຄ່ຳແມ່ນໄດ້ມີການຄົບງັນດ້ວຍການສະແດງຂອງຄະນະສິລະປະກອນ ໂດຍມີທ່ານ ພັນດວງກິດ ວົງສາ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ແລະ ມວນຊົນຊາວນະຄອນຫຼວງວຽງຈັນເປັນຈຳນວນຫຼວງຫຼາຍ. ໃນລາຍການຟ້ອນ ແລະ ຂັບລຳພື້ນເມືອງທ້ອງຖິ່ນຕ່າງໆ ທີ່ສະແດງເຖິງເອກະລັກສະເພາະຂອງແຕ່ລະທ້ອງຖິ່ນ ດ້ວຍບັນຍາກາດອັນຄຶກຄື້ນ ແລະ ເບີກບານມ່ວນຊື່ນ ແລະ ຈັບອົກຈັບໃຈຂອງຜູ້ຊົມ. າຍຫຼັງທີ່ມີການຄົບງັນຕາມຮີດຄອງປະເພນີມາເປັນເວລາສີ່ມື້ສີ່ຄືນ, ເລີ່ມແຕ່ 6 ໂມງເຊົ້າຂອງວັນທີ 5 ມັງກອນ ປີ 2003 ຊຶ່ງເປັນມື້ໄຂພິທີອະນຸສາວະລີເຈົ້າຟ້າງຸ່ມຢ່າງເປັນທາງການ, ບັນດາຊາວພຸດທະສາສະນິກະຊົນຢ່າງຫຼວງຫຼາຍ ຊຶ່ງມາແຕ່ທຸກສາລະທິດຂອງປະເທດລາວ ໄດ້ພາກັນມຸ່ງໜ້າເຂົ້າສູ່ສະຖານທີ່ດັ່ງກ່າວ ເພື່ອທຳບຸນຕັກບາດ ຖວາຍເຄື່ອງກອງບຸນແດ່ພະພິກຂຸສົງຈຳນວນ 57 ອົງ, ຊຶ່ງເປັນການອຸທິດສ່ວນກຸສົນແດ່ເຈົ້າຟ້າງຸ່ມ ທີ່ເປັນວີລະບຸລຸດຂອງລາວເຮົາ, ຊຶ່ງເປັນຜູ້ທ້ອນໂຮມເມືອງລາວບູຮານເຂົ້າເປັນອານາຈັກລາວລ້ານຊ້າງ, ເປັນຜູ້ມີນ້ຳໃຈຮັກຊາດ, ມີຍຸດທະສາດດ້ານການທະຫານ, ເປັນນັກປົກຄອງ, ເປັນນັກກົດໝາຍ ແລະ ການວາງລະບຽບການຕ່າງໆ, ມີວິທີການດ້ານການທູດ ແລະ ເປັນຜູ້ປະກາດສ້າງຕັ້ງລັດທີ່ເປັນເອກະພາບຂອງລາວ ແລະ ເປັນຜູ້ນຳເອົາສາສະໜາພຸດເຂົ້າມາລາວຜູ້ທຳອິດ ແລະ ປະກອບສ່ວນສ້າງວັດທະນະທຳລາວໃຫ້ຍືນຍົງຕະຫຼອດມາ. ເປັນກຽດເຂົ້າຮ່ວມພິທີທຳບຸນຕັກບາດໃນຄັ້ງນີ້ ມີທ່ານ ສີສະຫວາດ ແກ້ວບຸນພັນ ປະທານສູນກາງແນວລາວສ້າງຊາດ, ບັນດາລັດຖະມົນຕີວ່າການ, ຊ່ວຍວ່າການ, ຫົວໜ້າກົມ, ພະແນກການອ້ອມຂ້າງທັງພາຍໃນກຳແພງນະຄອນ ແລະ ແຂວງຕ່າງໆ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າໄດ້ເຂົ້າຮ່ວມຢ່າງຫຼວງຫຼາຍ, ຊຶ່ງມັນໄດ້ສະແດງອອກເຖິງຄວາມເຫຼື້ອມໃສໃນຄວາມປີຊາສາມາດຂອງບັນພະບຸລຸດຂອງລາວເຮົາໃນສະໄໝກ່ອນ. ໃນຕອນບ່າຍເວລາ 14 ໂມງ ໄດ້ມີພິທີໄຫວ້ເສົາຫຼັກເມືອງທີ່ວັດສີເມືອງ, ເຊິ່ງມີປະຊາຊົນບັນດາເຜົ່າ ທັງຍິງຊາຍນ້ອຍໃຫຍ່ບ່າວສາວ ເຂົ້າຮ່ວມຢ່າງຫຼວງຫຼາຍ ແລະ ເບີກບານມ່ວນຊື່ນ ຟ້ອນລຳແຫ່ອ້ອມພະສິມມາສາມຮອບ. ການແຕ່ງກາຍແບບຊາວໄຮ່ນາ ແລະ ມີກະຕ່າກະບຸງຫາບຜົນຜະລິດທາງດ້ານກະສິກຳ, ຊຶ່ງມັນໄດ້ສ່ອງແສງເຖິງຄວາມເພິ່ງພໍໃຈຂອງຜົນຜະລິດຂອງເຂົາເຈົ້າໃນລະດູການຜ່ານມາ. ຕໍ່ມາເວລາ 15 ໂມງ 30 ນາທີ, ຂະບວນແຫ່ເຈົ້າຟ້າງຸ່ມຈາກມວນຊົນຫຼາຍກວ່າ 2,000 ຄົນ ໃນຈຳນວນ 23 ກ້ອນກຳລັງ ໄດ້ເລີ່ມເຄື່ອນຍ້າຍອອກຈາກຈຸດເຕົ້າໂຮມໜ້າໂຮງແຮມລ້ານຊ້າງ, ເຄື່ອນໄປຕາມຖະໜົນຟ້າງຸ່ມ ເສັ້ນລຽບແຄມຂອງອອກສູ່ຖະໜົນຫຼວງພະບາງ, ເຂົ້າໄປອະນຸສາວະລີເຈົ້າຟ້າງຸ່ມທີ່ຫຼັກ 2 ຊຶ່ງເອີ້ນວ່າອຸທິຍານຟ້າງຸ່ມ. ພາບເຫດການດັ່ງກ່າວແມ່ນໄດ້ຈຳລອງເຫດການເໝືອນກັບໃນ 650 ປີ ກ່ອນທີ່ເຈົ້າຟ້າງຸ່ມໄດ້ເຂົ້າມາສະຫຼອງໄຊໃຫຍ່ທີ່ເມືອງວຽງຈັນ ຢູ່ເບື້ອງເໜືອຂອງປາກປ່າສັກ. ນຳໜ້າຂະບວນກ້ອນກຳລັງແມ່ນຂະບວນແຫ່ພະພຸດພະບາງ. ພະບາງແມ່ນພະພຸດທະຮູບມິ່ງບ້ານຂວັນເມືອງ ທີ່ເປັນມູນມໍລະດົກຕົກທອດມາຈາກບັນພະບຸລຸດ ແລະ ເປັນພະພຸດທະຮູບທີ່ປະຊາຊົນລາວບັນດາເຜົ່າເຊື່ອຖື ແລະ ສັກກາລະບູຊາ. ຕໍ່ມາແມ່ນກ້ອນກຳລັງຂອງພະສົງ, ຄະນະລັດຖະບານ, ຊຶ່ງມີທ່ານ ພັນດວງຈິດ ວົງສາ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ, ພ້ອມທັງບັນດາລັດຖະມົນຕີຊ່ວຍວ່າການ, ຜູ້ຊົງຄຸນວຸດທິ, ຫົວໜ້າກົມ, ພະແນກການຕ່າງໆ, ເຖົ້າແກ່ແນວໂຮມ, ມວນຊົນຊາວນະຄອນຫຼວງວຽງຈັນ. ເຈົ້າຟ້າງຸ່ມ ພະຍາຟ້າແລ້ງຫຼ້າທໍລະນີ ພະອົງຊົງກຽດສັກສີ ປີຊາສາມາດກ້າແກ່ນ ສະຖາປະນາລາຊະທານີລ້ານຊ້າງຄືນແທນ ເອກະພາບບົນດິນແດນລາວເຮົາແຕ່ເໜືອ. ຕໍ່ມາແມ່ນຂະບວນແຫ່ພະພຸດຕູ້ຄຳພີ, ຂະບວນແຫ່ພາພານເງິນພາພານຄຳ, ຕົ້ນໂພເງິນໂພຄຳ, ຕິດຕາມດ້ວຍຄະນະນັກປາດອາຈານ. ຕົວມານຫວັງ ເສິກໃດບໍ່ເຄີຍພາຍໜີ ຖ້າແພ້ໃຜດີມີໄຊ ຄຸນໄທໄພຟ້າ 33 ທະຫານກ້າຄູ່ໃຈ. ຂະບວນແຫ່ຊ້າງເຈົ້າຟ້າງົມ ປະກອບດ້ວຍບັນດາໝໍຫົນທັງຫ້າ ອອກໜ້າຕິດຕາມດ້ວຍຊ້າງເຜືອກ ຊຶ່ງເປັນຊ້າງພະທີ່ນັ່ງຂອງເຈົ້າຟ້າງົມ ໂດຍການໃຫ້ກຽດແກ່ທ້າວ ວິລະສອນ ພິໄຂຄຳ ນັກກິລາເຕຄວນໂດ ຊຶ່ງໄດ້ຫຼຽນຄຳຄົນທຳອິດຂອງລາວຈາກກິລາຊີເກມ ໄດ້ຊົງກາຍ ແລະ ປະທັບຢູ່ເທິງແຍ່ງຊ້າງເຜືອກ ຕິດຕາມດ້ວຍຊ້າງພະທີ່ນັ່ງຂອງມະເຫສີແກ້ວກັນລະຍານີ ແລະ ຊ້າງຂອງໝື່ນຈັນ, ໝື່ນກະບອງ, ໝື່ນຫຼວງ, ມ້າ ແລະ ຄວາຍ ຊຶ່ງທັງສອງຟາກຂ້າງຫຸ້ມອ້ອມໄປດ້ວຍອົງຄະລັກທີ່ມີດາບ, ມີຫອກເປັນອາວຸດ. ນອນມູນເຊື້ອພະຍາຟ້າ ສ້າງສາເປັນເງົາກໍ່ ຈຶ່ງມີ ສປປລ ເອກອ້າງສານຕໍ່ສະຫງ່າ ເທີດທູນແທນໄທ ເມືອງລາວໃໝ່ພ້ອມໃຈຮຸກໜ້າ ມີພັກຜູ້ປີຊາ ນຳພາລາວລ້ານຊ້າງຈະເລີນ. ຂະບວນກ້ອນກຳລັງສະໜົມເອກ ຂະບວນປະຊາຊົນບັນດາເຜົ່າຂອງແຕ່ລະເຂດແຂວງທົ່ວປະເທດ ທີ່ແຕ່ງກາຍຕາມເອກະລັກຂອງທ້ອງຖິ່ນໃຜລາວ. ຂະບວນແຫ່ກ້ອນກຳລັງທະຫານເຈົ້າຟ້າງົມ, ຂະບວນຟ້ອນມວຍລາຍລາວ ຊຶ່ງແມ່ນຍຸດທະວິທີໃນການຕໍ່ສູ້ເອົາຊະນະສັດຕູ ທີ່ເປັນມູນມໍລະດົກຕົກທອດມາຮອດປັດຈຸບັນ. ຂະບວນແຫ່ຂອງນາງແກ້ວ ຊຶ່ງແມ່ນເປັນເອກະລັກຂອງຊາວຫຼວງພະບາງ. ຂະບວນແຫ່ຂອງບັນດານັກສິລະປິນ ຊຶ່ງມີການເສບລະນາດ, ຕີກອງ, ຕີຄ້ອງວົງ, ເປົ່າຂຸຍ, ເປົ່າແຄນ ເຮັດໃຫ້ບັນຍາກາດຟົດຟື້ນ. ກ້ອນກຳລັງຂະບວນຟ້ອນຂອງຊົນເຜົ່າຕ່າງໆ ເຊັ່ນ ລາວລຸ່ມ, ລາວເທິງ ແລະ ລາວສູງ. ຂະບວນແຫ່ ແລະ ເສບດົນຕີພື້ນເມືອງຂອງແຕ່ລະເຂດ ພ້ອມດ້ວຍພໍ່ແມ່ເຖົ້າແກ່ແນວໂຮມບ່າວສາວ ຖືຂັນດອກໄມ້ຢ່າງສວຍສົດງົດງາມ. ປ່ຽນເດີ ປ່ຽນພາບເດີ ບໍ່ແມ່ນຊິເອົາກວ້າງເດີ ແຄບເອົາເດີ ຢູ່ໄກມັນກວ້າງເດີ ມາກໍຈໍແລ້ວ ໂທລະສັບກໍ. ກ້ອນກຳລັງກອງດຸລິຍາງຂອງເຍົາວະຊົນລາວ ທີ່ປະກອບດ້ວຍຍິງຊາຍ ແລະ ມ້ວນທ້າຍໂດຍກ້ອນກຳລັງຂອງພໍ່ແມ່ເຖົ້າແກ່ບ່າວສາວນ້ອຍໃຫຍ່ທົ່ວກຳແພງນະຄອນ ແລະ ເຂດແຂວງຕ່າງໆ. ກ້ອນກຳລັງທັງໝົດເຫຼົ່ານັ້ນແມ່ນຍາວຢຽດໃນທ່າມກາງແຫ່ງບັນຍາກາດອັນຮົ່ມເຢັນ ແລະ ທັງມີມວນຊົນນ້ອຍໃຫຍ່ນັບໝື່ນຄົນ ທີ່ຢືນຢູ່ສອງຟາກຂອບທາງຂອງຖະໜົນເຈົ້າຟ້າງົມ, ຖະໜົນຫຼວງພະບາງ ໄປຮອດບໍລິເວນສາມແຍກຫົວເມືອງ ເພື່ອເບິ່ງເພື່ອຊົມຂະບວນແຫ່ຕ່າງໆເຫຼົ່ານັ້ນ. ເມື່ອກ້ອນກຳລັງຂະບວນແຫ່ຕ່າງໆເຫຼົ່ານັ້ນເຂົ້າເຖິງສະຖານທີ່ປະດິດສະຖານອະນຸສາວະລີເຈົ້າຟ້າງົມແລ້ວ, ໂດຍແມ່ນຂະບວນແຫ່ພະພຸດພະບາງເປັນກ້ອນກຳລັງທີ່ອອກໜ້າ. ເວລາ 16 ໂມງ ຜູ້ນຳພັກລັດໄດ້ໄປເຖິງສະຖານທີ່ອະນຸສາວະລີແຫ່ງນີ້ ນຳໂດຍທ່ານ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ໜູຮັກ ພູມສະຫວັນ ທີ່ປຶກສາຄະນະບໍລິຫານງານສູນກາງພັກ, ທ່ານ ສະໝານ ວິຍະເກດ ປະທານສະພາແຫ່ງຊາດ, ທ່ານ ສີສະຫວາດ ແກ້ວບຸນພັນ ປະທານສູນກາງແນວລາວສ້າງຊາດ, ທ່ານ ທອງສິງ ທຳມະວົງ ເຈົ້າຄອງກຳແພງນະຄອນວຽງຈັນ ແລະ ບັນດາຜູ້ນຳອື່ນໆຂອງພັກລັດ ພ້ອມດ້ວຍແຂກຕ່າງປະເທດ, ພະນັກງານ, ນັກຮົບອາວຸໂສ, ຜູ້ຊົງຄຸນວຸດທິຊາວນະຄອນຫຼວງວຽງຈັນ, ຕະຫຼອດພໍ່ແມ່ປະຊາຊົນລາວບັນດາເຜົ່າຈາກທົ່ວທຸກແຂວງໃນຂອບເຂດທົ່ວປະເທດກໍໄດ້ເຂົ້າຮ່ວມ. ພິທີທາງການໄດ້ເລີ່ມຂຶ້ນດ້ວຍການກ່າວຄຳປາໄສຂອງທ່ານ ພັນດວງຈິດ ວົງສາ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ, ປະທານຈັດງານສະເຫຼີມສະຫຼອງ 650 ປີ ແຫ່ງການທ້ອນໂຮມອານາຈັກລ້ານຊ້າງ ແລະ ການປະດິດສະຖານອະນຸສາວະລີເຈົ້າຟ້າງຸ່ມ. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງປະຊາຊົນບັນດາເຜົ່າ ທີ່ຢາກໃຫ້ມີອະນຸສາວະລີເປັນກຽດໃຫ້ແກ່ບັນພະບຸລຸດລາວໃນສະໄໝກ່ອນ. ອະນຸສາວະລີເຈົ້າຟ້າງຸ່ມ ເປັນໂຄງການທຳອິດທີ່ໄດ້ໄຂຂຶ້ນໃນໂອກາດອານາຈັກລ້ານຊ້າງ ລັດເອກະພາບທຳອິດຂອງຊາດລາວ ບັນຈົບຄົບຮອບ 650 ປີ. ຫຼັງຈາກນັ້ນ, ເມື່ອໄດ້ເລີກງາມຍາມດີ, ທ່ານ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນສູ່ແທ່ນເພື່ອຄາລະວະພຸດທະພະບາງ, ທຳພິທີຫົດຕົ້ນໂພເງິນໂພຄຳ, ຈູດທູບທຽນບູຊາ. ຫຼັງຈາກນັ້ນ, ທ່ານກໍໄດ້ໃຫ້ກຽດກົດປຸ່ມເປີດອະນຸສາວະລີເຈົ້າຟ້າງຸ່ມຢ່າງເປັນທາງການ, ພ້ອມທັງລັ່ນຄ້ອງເກົ້າບາດ ແລະ ພະສົງກໍສູດໄຊຍັນໂຕ ເພື່ອເປັນສັນຍະລັກເຕືອນໃຫ້ຊາວລາວທົ່ວທັງປະເທດ ລຳລຶກເຖິງຄຸນງາມຄວາມດີທີ່ມີຕໍ່ຊາວລາວທັງມວນ. ຈາກນັ້ນ, ຜູ້ນຳພັກລັດ ແລະ ມວນຊົນຊາວລາວທັງພາຍໃນ ແລະ ຕ່າງປະເທດນັບໝື່ນຄົນ ກໍໄດ້ຂຶ້ນວາງທູບທຽນ ຊ່ອດອກໄມ້ຕໍ່ໜ້າອະນຸສາວະລີເຈົ້າຟ້າງຸ່ມ ເພື່ອຈາລຶກບຸນຄຸນ. ການໄຂອະນຸສາວະລີເຈົ້າຟ້າງຸ່ມ ລະນຶກການກໍ່ຕັ້ງອານາຈັກລ້ານຊ້າງຄົບຮອບ 650 ປີ ເປັນສ່ວນໜຶ່ງຂອງການຄົ້ນຄວ້າປະຫວັດສາດທີ່ມີອາລິຍະທຳເຫິງນານຢູ່ໃນພາກພື້ນອາຊີອາຄະເນ. ຄົນລາວມີຄວາມດຸໝັ່ນອອກແຮງງານສ້າງຢູ່ທຳກິນ, ມີຄວາມສາມັກຄີເປັນປຶກແຜ່ນໃນວົງຄະນະຍາດ, ຮັກແພງຊ່ວຍເຫຼືອກັນ, ມີຄວາມເຄົາລົບນັບຖືຜູ້ນຳ, ກະຕັນຍູຕໍ່ຜູ້ມີພະຄຸນ, ມີຄວາມຮັກຊາດອັນດູດດື່ມ, ຕໍ່ສູ້ບໍ່ຍອມຈຳນົນຕໍ່ສັດຕູ. ເຖິງຈະພົບຄວາມຫຍຸ້ງຍາກຫຼາຍປະການ, ກໍຜ່ານຜ່າມາຮອດປັດຈຸບັນນີ້.